ອໍ ເສື້ອຜ້າເນາະ ເສື້ອລູກ ເສື້ອພໍ່ ໂດຍ ເສື້ອເມຍກໍມີບໍ່? ມີ ໂອ້ ບໍ່ທຳມະດາແລ້ວ ເສື້ອຊັກເຄື່ອງໃຫ້ເມຍພີ່ນ້ອງເນາະ. ໂດຍ ວ່າແຫຼະພີ່ນ້ອງເອີຍ ຜູ້ໜຶ່ງເຮັດອັນໜຶ່ງ ຜູ້ໜຶ່ງເຮັດອັນໜຶ່ງເນາະ. ໂດຍ ກຳລັງຜະລິດຟືນເປັນທ່ອນນ້ອຍພີ່ນ້ອງເນາະ ເປັນທ່ອນສັ້ນໆ. ປາດໂທ້ ຈັກໄມ້ຫຍັງນີ້ເນາະ ເບິ່ງ ບໍ່ມີ. ອ່ະ ເນາະພີ່ນ້ອງ ເປີດພາບມາຕອນນີ້ ມາພົບມາພໍ້ກັນຕອນເຊົ້າພີ່ນ້ອງເນາະ. ໂອ້ ສະບາຍດີຄົນນ້ອຍ ສະບາຍດີເດີ ເອື້ອຍວັນ ສະບາຍດີຕອນເຊົ້າເນາະ. ເຮັດພຽງອັນນີ້ ຕັດຟືນ ໂອ້ ກຳລັງຜະລິດຟືນເປັນທ່ອນນ້ອຍພີ່ນ້ອງເນາະ ເປັນທ່ອນສັ້ນໆ. ປາດໂທ້ ຈັກໄມ້ຫຍັງນີ້ເນາະ ເບິ່ງ ຈັກໄມ້ຫຍັງ ນີ້ຄືເບິ່ງ ບໍ່ແມ່ນໄມ້ ໄມ້ບົກ ບໍ່ແມ່ນບໍ່? ບໍ່ແມ່ນໄມ້ບົກບໍ່ນີ້? ຄືໄມ້ບົກແດ່ ບໍ່ຄືແດ່ເນາະ. ມື້ນີ້ໄປໃສມື້ນີ້? ບໍ່ໄດ້ຈັກຫຍັງຫວາ. ໜໍ່ໄມ້ກໍກິນເນາະ ໜໍ່ໄມ້ກໍກິນ ໄປຫາແລ້ວ ຄູ່ມື້ ກໍຢາກປີ້ນມັນກົນ ຜູ້ໃດກໍເຂົ້າໄປຫາກໍໜໍ່ໄມ້. ຈິລໍກໍຂຸດແລ້ວເນາະ ເຫັດກໍຍັງບໍ່ທັນອອກບໍ່ ຫຼືວ່າອອກ ເຈົ້າວ່າຄືເມື່ອຄືນ ເມື່ອວານນີ້ເຫັນວ່າເຂົາໄປຫາ ເຂົາວ່າ ໄປລອງຫາເບິ່ງເນາະ. ມີເຫັດຫຍັງ ເຫັດດິນເຫັດຫຍ້າບໍ່ ຫຼືວ່າຈັ່ງໃດ? ເບິ່ງ ຂ້ອຍໄປເອົາກັບບ່າວຫຼ້າເດ້ ກັບອ້າຍແກ້ວຫັ້ນ ເຈົ້າເຫັດດິນອອກບໍ່ຈັກ ເນາະ. ເຫັດຂົມນະ ເຫັດນັ້ນເຫັດນີ້ ບໍ່ໄດ້ໄປເລາະເບິ່ງ ບໍ່ໄດ້ໄປເລາະເບິ່ງ. ແມ່ນໆ ເພາະວ່າເຂົາເຈົ້າດຳນາໝົດແລ້ວ ບໍ່ມີຄົນເລາະ. ພໍດີເຮົາບໍ່ໄດ້ດຳນາ ເຮົາກໍໄປເບິ່ງ. ບໍ່ມີເລື່ອຍອັນນັ້ນເນາະ ເລື່ອຍອັນນີ້ມັນຈັກ ບໍ່ ເລື່ອຍອັນນີ້ໄວ້ຕັດໄມ້ເສັ້ນ ໄມ້ອັນນີ້ມັນຕັດບໍ່ໄດ້ ມັນກົມ ບໍ່ໄດ້ ມັນໜີບ ມັນອ່ອນ ມັນໜີບ. ອອກແບບມາເພື່ອຕັດໄມ້ເສັ້ນຊື່ໆໄດ້ນະ. ແມ່ນ ອັນນີ້ຕ້ອງເລື່ອຍແບບເລື່ອຍໃຫຍ່ໆ ແຂ້ວໃຫຍ່ໆ. ນີ້ແມ່ລົງ ໂອ້ຍ ໝາກັນເນາະ ອີຫຼົງ ລົງມາລົງທີບລົງແດນພີ່ນ້ອງເອີຍ ມາຢູ່ນຳ ນ້ຳຖືໄປຕິ ມາຕົກຢູ່ນີ້ຕິ. ເຈົ້າ ອັນພາຍຸພັດມາ ລອຍນ້ຳມາ ພາຍຸ ມັນຊິກິນຂະໜົມນຳນະ. ເອົາໄວ້ມາລູກ ມາກິນຂະໜົມເດີ. ເອົາໃຫ້ມັນດຸກ້ອນໜຶ່ງ ເກືອມັນດຸກ້ອນໜຶ່ງ. ເພິ່ນກໍແພງຄືກັນແຫຼະ ເພິ່ນເອົາໄວ້ກິນ. ເພິ່ນບໍ່ໃຫ້ແລ້ວ. ມັນເຮັດມືດຢູ່ເດ້ ມືດຄືຝົນຊິຕົກຊິລິນແທ້ບາດນີ້ພີ່ນ້ອງເອີຍ ຝົນຊິລິນມາແລ້ວເນາະ. ມີລິນນີ້ ແມ່ນໆ ຍັງບໍ່ທັນໄດ້ລິນ ມັນຮອດຍາມລິນເດ້. ວ່າມັນລິນຢູ່ນະ ໄປໃສບໍ່ໄດ້. ແມ່ນໆໆໆ ໜຶ້ງເຂົ້າໜຶ້ງນ້ຳແລ້ວຮຽບຮ້ອຍເນາະ. ເຮັດກິນຫຍັງເດ້ມື້ນີ້? ບໍ່ມີ ຄືຊິໜໍ່ໄມ້ຄືເກົ່າຫັ້ນແຫຼະ ໜໍ່ໄມ້ຄືເກົ່າ ເປັນຈັ່ງໃດເນາະ. ເອົ້າ ຫັນມາທາງພີ້ບາດນີ້ພີ່ນ້ອງເອີຍເນາະ. ເອົ້າ ສະບາຍດີອ້າຍແກ້ວ. ໂອ້ ຊັກເສື້ອຜ້າ ປໍ ຊັກເສື້ອຜ້າເນາະ ເສື້ອລູກ ເສື້ອພໍ່ ໂດຍ ເສື້ອເມຍກໍມີບໍ່? ມີ ໂອ້ ບໍ່ທຳມະດາແລ້ວ ເສື້ອຊັກເຄື່ອງໃຫ້ເມຍພີ່ນ້ອງເນາະ. ໂດຍ ວ່າແຫຼະພີ່ນ້ອງເອີຍ ຜູ້ໜຶ່ງເຮັດອັນໜຶ່ງ ຜູ້ໜຶ່ງເຮັດອັນໜຶ່ງເນາະ. ໂດຍ ຊັກເສື້ອຜ້າໃຫ້ລູກໃຫ້ເມຍພີ່ນ້ອງເອີຍ ແກ້ວລາວກໍຕື່ນເຊົ້າມາ ໄລ່ອີກນ້ຳໜຶ່ງບໍ່? ໃສ່ ເດັກນ້ອຍພີ່ນ້ອງເນາະ ເກືອຂີ້ຕົມຂີ້ດິນ ທຳໃຈແຫຼະເດັກນ້ອຍ ບໍ່ວ່າໃຜຄືກັນແຫຼະ ຕອນຍັງນ້ອຍກໍ ນ້ຳ ເອົາແປ້ງຖູເດ້ ຂ້ອຍຊັກ. ແມ່ນໆ ບໍ່ຖູບໍ່ໄດ້ຂ້ອຍ. ໂດຍ ເສື້ອເດັກນ້ອຍຢາກເປື້ອນເດ້ພີ່ນ້ອງເນາະ. ໂດຍ ເກືອຂີ້ດິນ ຫຼິ້ນໄປນຳດິນ ນ້ຳກໍຢາກເປັນນ້ຳອັນໂອລ້ຽງເດ້ພີ່ນ້ອງເອີຍ. ໂດຍ ນ້ຳໂອລ້ຽງ ຕອນຍັງນ້ອຍກໍແລະ ທາງພໍ່ທາງແມ່ຊັກໃຫ້ ໂອ້ຍ ນ້ຳນີ້ສ່ຳນ້ຳໂອລ້ຽງແຫຼະ. ກີ້ຂ້ອຍກໍໃຊ້ນ້ຳກອກຄືກັນນະ ນ້ຳບາດານຕະກີ້. ໂດຍ ຄາວຕະກີ້ກໍ ແກ້ວບໍ່ໄດ້ໄປໃສ່ມອງໃສ່ເບັດບໍ່ມື້ນີ້? ບໍ່. ມື້ວານຂ້ອຍໄປຫາໜໍ່ໄມ້ ເຫັນປາດີ້ນຢູ່ໃດແຖວ ແຖວບ່ອນມອງຂາດຫັ້ນເດ້. ຈະບໍ່ຈະໃສ່ມອງຂາດລະ. ຈັກຊິແມ່ນຫຍັງເນາະ ໄອ້ແກ້ວເນາະ. ແມ່ນ. ຫຍັງຖືກເດ້ ບ່ອນຖືກນະ ມັນກັດມອງໄອ້ແກ້ວຂາດສອງສາມບ່ອນ ບັກໃຫຍ່ເລີຍ. ຄົນ ຫຼືປາໃຫຍ່? ປາໃຫຍ່ ກໍບໍ່ຮູ້. ອີກຢ່າງນ້ຳໃນໂຕນີ້ກໍຢາກຂຸ້ນເນາະ ສົງໄສເປັນນ້ຳບ່ອນໄຫຼຕິບໍ່ ຫຼືແນວໃດ? ເປັນຂີ້ດິນໜ້ອຍເນາະ. ໂດຍ. ແຕ່ວ່າຂອງອຳເພີນີ້ບໍ່ ສົງໄສບ່ອນນ້ຳເລິກນ້ຳໃຫຍ່ ນ້ຳບໍ່ໄຫຼ. ແມ່ນ. ນ້ຳບໍ່ໄຫຼຜ່ານພື້ນດິນເດ້ ກໍເລີຍໃສ. ແຕ່ວ່າໃນນີ້ສົງໄສຊິເປັນບ່ອນນ້ຳໄຫຼ. ເອົາສະອີກບໍ່ນີ້? ແມ່ນ. ສະອີກລອບບໍ່? ໂດຍ. ໂອ້ ກ່ຽວອີກລອບໜຶ່ງ ສັກສອງເທື່ອ. ອອກກຳລັງກາຍຍາມມື້ເຊົ້າ ພີ່ນ້ອງເນາະ. ໂດຍ. ຈິດໃຈເບີກບານໄດ໋ ອອກກຳລັງກາຍນີ້ ຖ້າຜູ້ໃດດຸນີ້ ແລ່ນຮອບຕົ້ນບົກ. ສັກໄປເທື່ອໜຶ່ງແລ້ວເນາະ. ໂດຍ. ສັກເທື່ອທີໜຶ່ງແປງ ເທື່ອທີສອງຍ່ອງ. ໂອເຄ ຕູ້ ອັນນີ້ຄືຜະລິດເອງ. ໂອ້ ເພິ່ນໄປດຳນາບໍ່ນະເນາະ? ແມ່ນ. ອໍ ແກ່ຄົນໄປດຳນາພີ່ນ້ອງ ໃສ່ລົດກະບະໄປເລີຍ. ດຳນາຮັບຈ້າງພີ່ນ້ອງເອີຍ. ເນາະ ພີ່ນ້ອງ ມາເບິ່ງນຳຊ່າງອາເບີຍເພິ່ນມື້ນີ້ເນາະ. ໂອ້ ໃຊ້ງານແລ້ວພີ່ນ້ອງເນາະ ທາງເພິ່ນແກະແບບອອກເປັນທີ່ຮຽບຮ້ອຍເນາະ. ແກະແບບແກະຫຍັງອອກ ກະຖືວ່າໃຊ້ງານເປັນປົກກະຕິໄດ້ເລື່ອງຢູ່ພີ່ນ້ອງເນາະ. ເອີ ບໍ່ທາງນ້ຳໄຫຼ ໄຄກວ່າເກົ່າບັດນີ້ພີ່ນ້ອງເອີຍ. ມັນກໍຊິແຂງ ຊັກຜ້າຊັກເຄື່ອງ ສາມາດປົງລ້າງກໍໄດ້ເນາະ ລ້າງຂີ້ດິນອອກດີໆ. ແຕ່ຖ້າຕອນບໍ່ໄດ້ເຮັດນະ ໂອ້ ປະຍາກໄດ໋ພີ່ນ້ອງເນາະ ເຮັດຫຍັງກໍບໍ່ສະດວກ. ລ້າງຖ້ວຍລ້າງບ່ວງກໍສາມາດລ້າງສະດວກສະບາຍ ມັນບໍ່ເປอะເປື້ອນ. ເວລາຝົນຕົກມາມັນກະຖືວ່າໃຊ້ງານໄດ້ເປັນປົກກະຕິເນາະ. ຖ້າແມ່ນຝົນຕົກຕອນຍັງບໍ່ໄດ້ເຮັດກັນເປື້ອນ ປາດໂທ້ ພີ່ນ້ອງເອີຍ ຢຽບໄປເລີຍເປັດປາດເນາະ ພີ່ນ້ອງເນາະ. ກະຊິຍາກເຕີບພີ່ນ້ອງເນາະ. ອັນນີ້ກໍຄືຕົ້ນກ້ວຍເພິ່ນເອົາມາອີກບໍ່ອັນນີ້ ຫຼືວ່າຈັ່ງໃດ? ສົງໄສມາເພີ່ມຂຶ້ນອີກສອງໜໍ່ນ້ອຍ ສາມໜໍ່ນ້ອຍເນາະ. ອັນນີ້ກໍເປັນໜໍ່ຕົກປູກຕົວເກົ່າຕະກີ້ເນາະ. ແຕ່ວ່າບັນຫາກໍຄືນີ້ແຫຼະພີ່ນ້ອງເນາະ ນ້ຳມັນເຊາະມັນໂກນພີ່ນ້ອງເອີຍ ເຮັດຈັ່ງໃດແຫຼະ. ໂອ້ ໃບກະເພົາ ໃບກະເພົາເພິ່ນກໍເລີ່ມ ໃບເກົ່າມັນຕາຍເນາະ ໃບໃໝ່ມັນຊິປົ່ງຂຶ້ນມາໄດ໋ພີ່ນ້ອງເອີຍເນາະ. ໃບກະເພົານີ້ກໍນານຕາຍໄດ໋ເນາະພີ່ນ້ອງເນາະ ເພາະວ່າຢູ່ເທົ່າໃດປີກໍໄດ້ໄດ໋ ຕົ້ນກະເພົານີ້ ຫຼືວ່າຕົ້ນຜັກອີ່ຕູ່ ເຮົາແກງກິນກັບປາກັບເຫັດ ພວກນີ້ນານຕາຍເນາະພີ່ນ້ອງ ຖ້າວ່າບໍ່ມີຫຍັງໄປອັນຫັກໄປກົນ. ປີໜ້ານີ້ປົ່ງໃໝ່ແລ້ວເນາະພີ່ນ້ອງ ຖ້າວ່າໃບມັນຫຼົ່ນເບິດນີ້ ຢູ່ເທົ່າໃດປີກໍໄດ້ເນາະພີ່ນ້ອງ. ຊາບ່າວນ້ອຍເຫັນ ໂອ້ໂຕ ຕົ້ນກະເພົານີ້ຢູ່ດົນນະ ຄົບຮອບປີມັນອີກ ມັນດອກຫຼົ່ນ ແຮງແຜ່ກະຈາຍໄປອີກເນາະພີ່ນ້ອງ. ນີ້ ມື້ໜ້າບ່າວນ້ອຍມາປູກກັບເອື້ອຍວັນເພິ່ນພີ່ນ້ອງເອີຍ. ໂອ້ໂຕ ຂຶ້ນແລ້ວພີ່ນ້ອງ ຂຶ້ນແລ້ວ ງາມຂຽວກຸ້ມຂຶ້ນເລີຍຕອນນີ້ ເພາະວ່າບ່າວນ້ອຍເອົາແບບ ເອົາເປັນໄງ່ເປັນຂີ້ດິນຂຶ້ນມານຳເນາະ ມື້ນະ. ແຕ່ວ່ານ້ຳຖັງມັນພີ່ນ້ອງເອີຍເນາະ ຢ່າມັນຍັງມີຫຼາຍກົກຢູ່ພີ່ນ້ອງເອີຍ. ໄປໄດ້ຕົ້ນບັກຖົ່ວເຮົາພີ່ນ້ອງເນາະ ມັນຢູ່ຮົ່ມບໍ່ ຫຼືວ່າຈັ່ງໃດ ບໍ່ຢາກເກີດປານໃດເນາະ ບໍ່ຢາກຍາວ ເປັນເພ້ຍພີ່ນ້ອງເນາະ ເພ້ຍກິນ. ໂອ້ຍ ໂຕເພ້ຍກິນແລ້ວ ອັນນີ້ໃບກູດໃບຫ້ຽນແລ້ວອັນນີ້ເນາະ. ໝາກຖົ່ວພີ່ນ້ອງເອີຍ ຕົ້ນກ້ວຍນີ້ງາມຂຶ້ນແລ້ວພີ່ນ້ອງ ແຕກ ປ້າ ໄວອີ່ຫຼີ ເມືອບ້ານ 3-4 ມື້ຕອນຄືນຫຼັງຫັ້ນເນາະ. ມາບໍ່ໄດ້ແຕກຄືນເລີຍ. ໂອ້ ຄັກໆ ພີ່ນ້ອງເອີຍ ຕົ້ນໝາກມ່ວງອ້າຍແກ້ວເພິ່ນເອົາມາປູກ ຕົ້ນໝາກແຕງ ຕົ້ນໝາກຖົ່ວອີກເນາະ ໃບສີໄຄ ຫົວສີໄຄ ພີ່ນ້ອງເອີຍ. ໂອ້ ຕົ້ນກ້ວຍກໍງາມອີ່ຫຼີພີ່ນ້ອງ ໃບຂຽວຄັກແທ້ເນາະ ເພິ່ນເອົາມາປູກ. ອໍ ປູກພໍໄດ້ໃສ່ໝົກໃສ່ຫໍ່ພີ່ນ້ອງເອີຍ ຕົ້ນກ້ວຍນີ້ກໍໄດ້ ຕົ້ນໝາກມ່ວງ. ເອົາ ອີກບໍ່ດົນພີ່ນ້ອງເນາະ ທັງລູກທັງຫຼານພຸ້ນແຫຼະ ລຸ້ນພໍ່ກໍຊິໄດ້ກິນຄືກັນຫັ້ນແຫຼະເນາະ ເພາະວ່າພໍ່ກໍຍັງອາຍຸຍັງບໍ່ໄດ້ຫຼາຍເນາະ ຖືວ່າສາມາດກິນໄດ້. ຕົ້ນໝາກມ່ວງນີ້ ຖ້າບໍ່ມັນງາມກໍ 5-6 ປີກໍໄດ້ກິນແລ້ວພີ່ນ້ອງເນາະ ຕົ້ນໝາກມ່ວງນີ້. ໂອ້ ທາງນີ້ກໍໃບກະເພົາອີກ ບົວລະພາບໍ່ນີ້ ເປັນບົວລະພາບໍ່ຈັກ ບົວລະພາອີ່ຫຼີ ແຕ່ວ່າອັນບົວລະພານີ້ ຢູ່ໃນນີ້ກໍຫຼາຍເຕີບແລ້ວພີ່ນ້ອງເອີຍ. ໂອ້ ເປັດນ້ອຍກໍໄດ້ ຫຼິ້ນນ້ຳຈ້ອມແຈ້ມຈ້ອມແຈ້ມຢູ່ ຕົ້ນໝາກມ່ວງ. ດຽວມາເບິ່ງເຕົາກ່ອນພີ່ນ້ອງເນາະ ເຕົາມັນລຸ ມື້ຝົນພາຍຸເຂົ້າມານະ ມາເບິ່ງກ່ອນພີ່ນ້ອງເນາະ ລາວປູກຫຍັງແດ່. ໂອ້ ອັນນີ້ລາວຂະຫຍາຍຜັກບົວລະພາ ຜັກອີ່ຕູ່ເນາະ ປູກຫົວຜັກບົວ ຕົ້ນບັກເຂືອ. ໂອ້ ຫົວຂ່າພີ້ ຫົວຂ່າ ນີ້ ປູກຫົວຂ່າໄວ້ເນາະພີ່ນ້ອງ ເວລາຍາມຕ້ອງການນີ້ ໂອ້ ໃສ່ຕົ້ມໃສ່ຫຍັງເນາະ ໃສ່ລາບໃສ່ກ້ອຍ. ຫົວຂ່ານີ້ສາມາດ ສົມມຸດວ່າຕົ້ມໃສ່ເຫັດທີ່ເບື່ອໆນະ ກະແກ້ໄດ້ເນາະພີ່ນ້ອງ. ຫົວຂ່ານີ້ກະບໍ່ເບື່ອ ຫົວຂ່ານີ້ເປັນຫວານຊະນິດໜຶ່ງເນາະພີ່ນ້ອງ. ມາເບິ່ງຄອກເປັດຄອກໄກ່ກ່ອນພີ່ນ້ອງບາດນີ້. ໂອ້ ໂຕງາມອີ່ຫຼີພີ່ນ້ອງເອີຍບາດນີ້. ທາງເທິງເປັນຄອກໄກ່ ຂ້າງລ່າງເປັນຄອກເປັດບາດນີ້ ມີປະຕູເຂົ້າເນາະ. ໂອ້ ໂອ້ ໄກ່ກໍໄດ້ພີ່ນ້ອງເອີຍ ກຳລັງພັກເນາະ ຈັກໄດ້ຈັກໜ່ວຍພີ່ນ້ອງເອີຍ. ເບິ່ງທາງເທິງນີ້ ໂອ້ ສອງແມ່ເນາະ ສອງແມ່ພີ່ນ້ອງເອີຍ ມີສອງແມ່ ກຳລັງພັກສອງແມ່. ໂອ້ ຫຼາຍ ຫຼາຍພີ່ນ້ອງ ແອບແລ້ວຮຽບຮ້ອຍເນາະ. ຫຼັງຄາກໍພໍດີໄຫຼ ບໍ່ຊັນ ແລ້ວກໍບໍ່ພຽງ ພໍດີໄຫຼເນາະ. ຊັນຫຼາຍກໍຢ້ານຝົນພະເຂົ້າທາງຫົວ ພຽງຫຼາຍກໍຢ້ານບໍ່ໄຫຼພີ່ນ້ອງເນາະ. ຖືວ່າສ່ຳນີ້ຖືວ່າໂອເຄພີ່ນ້ອງເນາະ ໄຫຼໄດ້ແລ້ວ ນ້ຳຊາຍຄານີ້ກໍໄດ້. ໂຕ ເນາະພີ່ນ້ອງ ມາເບິ່ງທາງນ້ຳເຈາະ ນ້ຳເຈາະບາດນີ້ເນາະ. ກະເນາະພີ່ນ້ອງ ມີແຕ່ວ່າພັງເບິ່ງປີໜ້າເນາະພີ່ນ້ອງ ຊິວ່າຈັ່ງໃດເນາະພີ່ນ້ອງ. ກໍເອົາ ປ້ານ້ອຍຄິດວ່າເອົາລົດມາລົດໜຶ່ງຫຼືສອງລົດເນາະພີ່ນ້ອງ ມາປັບໜ້າດິນເນາະ. ຖ້າວ່າເພິ່ນດຸກໍອາດຊິ ທັງສອງຝ່າຍເພິ່ນຮ່ວມມືຮ່ວມໃຈກັນ ເອົາຍູ້ລໍ້ດິນມາໃສ່ເນາະພີ່ນ້ອງ ຊຸກລໍ້ດິນ ແລ້ວກໍປັບເປັນໃຫ້ມັນພຽງເນາະ. ຖ້າວ່າເພິ່ນເຮັດບໍ່ໄດ້ກໍຖືວ່າປີໜ້າຈັ່ງຄ່ອຍເອົາດິນມາຖົມ ແລ້ວກໍເອົາລົດຟອດມາປັບເນາະພີ່ນ້ອງ ມາປັບໃຫ້ມັນພຽງ ແລ້ວກໍແກ້ໄຂທັງໜ້າທັງຫຼັງເນາະພີ່ນ້ອງ. ແກ້ໄຂທີ່ວ່າບໍ່ໃຫ້ນ້ຳເຊາະນ້ຳເຈື່ອນຫັ້ນແຫຼະພີ່ນ້ອງເນາະ. ແລ້ວແຕ່ວິທີສູ່ເພິ່ນຊິເຮັດພີ່ນ້ອງເນາະ ເຮັດຈັ່ງໃດແກ້ໄຂບໍ່ໃຫ້ມັນເຈື່ອນແຮງວ່າຊັ້ນຊະເນາະ. ດຽວມັນກໍຊິໂຍດໄປເບິດເລີຍພີ່ນ້ອງເນາະ ໂຍດໄປເບິດເລີຍ. ຜູ້ຄອງນ້ຳມັນ ນ້ຳມັນເຂົ້າມາທາງນີ້ເນາະ ເຮົາກໍຕ້ອງປັບທາງໜ້າມັນເນາະພີ່ນ້ອງ ປັບທາງໜ້າໃຫ້ມັນໄຫຼອອກໄປທາງຂ້າງພຸ້ນ ບໍ່ໃຫ້ມັນໄຫຼກັບຄືນມາທາງນີ້ເນາະ. ຄືຊິໄດ້ປັບດິນໃໝ່ ເພາະວ່າດິນເຮົາຖົມຊ້າເກີນໄປເນາະພີ່ນ້ອງ ຫຼືວ່າອີກຢ່າງກໍເຮັດປັບໜ້າດິນຍັງບໍ່ສະໝ່ຳສະເໝີ ແລ້ວກໍບໍ່ມີທາງລະບາຍນ້ຳ ເພາະວ່າມັນເປັນຮ່ອງນ້ຳລົງມາແຕ່ພຸ້ນແຕ່ປ່າພຸ້ນແຫຼະພີ່ນ້ອງເນາະ. ນ້ຳປ່າໄຫຼຫຼາກພີ່ນ້ອງເອີຍ ມາເຊາະມາເຈາະ ຖ້າເຮົາເຮັດບໍ່ຖືກຕາມລະບົບ ມັນກໍຄືຊິເຫັນ ຄືທີ່ພາບທີ່ເຫັນນີ້ແຫຼະພີ່ນ້ອງເນາະ. ຖ້າວ່າເຮົາວາງແຜນດີ ມັນກໍຊິອາດຊິໄຫຼອອກທາງຂ້າງ ມັນກໍຊິບໍ່ເຮັດໃຫ້ເຈາະເຈື່ອນ ເປັນຮູເປັນ ກວ່າອັນດິນທະລຸເນາະພີ່ນ້ອງ ຢູ່ພູເຂົາພຸ້ນແຫຼະ. ເບິ່ງ ຟັງເບິ່ງປີໜ້າປີໃນເນາະ ຖ້າວ່າເພິ່ນໄດ້ງົບໄດ້ເງົາກໍໄດ້ ໂທມືເອົາລົດຟອດປັບພີ່ນ້ອງເອີຍ. ເພາະວ່າທາງນີ້ມັນຄ້ອຍແຮງເນາະພີ່ນ້ອງ ດິນເຮັດໃໝ່ ດິນຊັນເກີນໄປເນາະ. ທາງນັ້ນກະມັນຄ້ອຍ ມັນໂນນ ນ້ຳມັນໄຫຼມາເຊາະເຈື່ອນພີ່ນ້ອງເນາະ. ໂອເຄເນາະພີ່ນ້ອງ ເລື່ອງລາວເປັນຈັ່ງໃດກໍມີແຕ່ຮັບຊົມຮັບຟັງຕິດຕາມກັນໄປເລື້ອຍໆເນາະພີ່ນ້ອງ ວ່າເລື່ອງລາວທັງສອງຄອບຄົວນີ້ເພິ່ນຊິເປັນຈັ່ງໃດເນາະພີ່ນ້ອງເນາະ ລະຫວ່າງເຮືອນອາເບີຍກັບເຮືອນອ້າຍແກ້ວເນາະພີ່ນ້ອງ ຊິລົງໂຕກັນແນວໃດ ຊິຢູ່ກັນແບບໃດ ຕອນນີ້ຕໍ່ໄປເນາະພີ່ນ້ອງ. ຕອນນີ້ກຳລັງທາງບ່າວຫຼ້າເນາະ ເພິ່ນກໍພາທາງອ້າຍແກ້ວເພິ່ນເຂົ້າໄປຊື້ສີ ແລ້ວກໍທາງຊ່າງສີເພິ່ນມາທາມື້ນີ້ເນາະ. ດຽວບ່າວນ້ອຍກໍຊິອັບເດດຕອນເພິ່ນທາສີແລ້ວ ຫຼືວ່າຕອນເພິ່ນກຳລັງທາສີເນາະພີ່ນ້ອງ. ຕອນນີ້ກຳລັງຊິເຂົ້າໄປຈຸດສຸມເນາະພີ່ນ້ອງ ເຂົ້າໄປວຽກຈັກໜ້ອຍພີ່ນ້ອງເນາະ. ຫຼັງຈາກນັ້ນກໍບ່າວນ້ອຍກໍຊິອັບເດດເລື່ອງລາວໄປເລື້ອຍໆພີ່ນ້ອງເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.